ໂອ້ ນີ້ຕ້ອງເປີດ ຕ້ອງເປີດບໍ່ ສະວິດ? ຕອນນີ້ຢູ່ໃນ 100 ປາຍ 200 ບໍ່? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເອີຍເນາະ. ມື້ນີ້ເປີດພາບມາ ເຮົາກໍຢູ່ທີ່ເຮືອນຊານລ້ານແປດໜອງຄຳຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ກໍເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ຫຼັງຈາກທີ່ເມື່ອວານນີ້ເພິ່ນປູແປ້ນພີ່ນ້ອງເນາະ ປູແປ້ນເນາະ. ມື້ນີ້ເພິ່ນກະຂຶ້ນໂຄງແລ້ວພີ່ນ້ອງເອີຍເນາະ ເພິ່ນເຮັດໂຄງຫຼັງຄາຢູ່ຕອນນີ້ເນາະ ທາງອ້າຍຊ່າງເພິ່ນກໍໄດ້ເນາະ. ໂອ້ ສຽງແມງຈັກຈັ່ນກໍຮ້ອງແຊວໆຢູ່ພີ່ນ້ອງເອີຍເນາະ. ຝົນຕົກຄູ່ມື້ໄດ໋ພີ່ນ້ອງ ມື້ນີ້ກະຄຶ້ມຢູ່ ມື້ນີ້ກໍໄດ້ພີ່ນ້ອງ. ກໍບໍ່ຮູ້ວ່າຊິຕົກຕອນໃດເນາະ ເພາະວ່າຍາມມັນແຫຼະເດ້ເນາະພີ່ນ້ອງ ຍາມຟ້າຍາມຝົນແລ້ວເນາະ ກໍຕ້ອງທຳໃຈນັ້ນແຫຼະພີ່ນ້ອງ ໄປໃສມາໃສກໍໄດ້ເນາະ. ເພາະວ່າໃກ້ຊິລົງໄຮ່ລົງນາແລ້ວເນາະ ແຕ່ລະຄົນກໍໄດ້ ໄວວາເນາະ ວັນເວລາພີ່ນ້ອງເອີຍເນາະ ກໍຄືແບບບໍ່ມີຖ້າໃຜເລີຍເນາະ. ຄົນເຮົາກໍຄືກັນເນາະ ນັບມື້ນັບເຖົ້າພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ດຽວເຂົ້າໄປຫາທາງອ້າຍເພິ່ນເນາະ ໄປເບິ່ງໄປຊົມນຳກັນ. ໂອ້ ພີ່ນ້ອງເອີຍ ໄວດີ ລາວເຮັດຈວດຈາດຂະໜາດເລີຍ ທາງອ້າຍຊ່າງກໍໄດ້ເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ ໂດຍ. ໂອ້ ຈວດຈາດຂະໜາດເລີຍພີ່ນ້ອງເອີຍເນາະ. ມື້ນີ້ຄືເຫັນຢູ່ສອງຄົນມື້ນີ້ເນາະ. ໂອ້ ອໍ ພີ່ນ້ອງ ພຸ້ນນະ ມື້ນີ້ໜ້າຊິແລ້ວເນາະ ເຮັດໂຄງ ລາວເຮັດໄວເດ ຈວດຈາດຂະໜາດເລີຍ. ເມື່ອວານນີ້ກໍໜ້າຊິຕໍ່ນີ້ບໍ່ ເມື່ອວານ ຫຼືວ່າຈັ່ງໃດກໍບໍ່ແນ່ໃຈຄືກັນເນາະ ເພາະວ່າປູແລ້ວ ລາວກໍໜ້າຊິຕອກນີ້ເລີຍ. ປູແລ້ວແລ້ວແປ້ນພີ່ນ້ອງ ບໍ່ຮູ້ວ່າປູແລ້ວຈັກໂມງເນາະເມື່ອວານ. ໂອ້ ທາງອ້າຍຊ່າງ ສະບາຍດີເດີອ້າຍເດີ. ປະມານຈັກໂມງນັ້ນແຫຼະວານ? 5 ໂມງບໍ່? ເອົາ ປະມານນັ້ນເນາະ. ດຽວຂຶ້ນໄປເບິ່ງເທິງນຳກັນພີ່ນ້ອງ. ເອົາ ຕອນນີ້ກໍຂຶ້ນມາໄດ້ແລ້ວພີ່ນ້ອງເອີຍເນາະ. ອໍ ເຮືອນນ້ອງຄຳນີ້ຄືແບບໄດ້ຊົງຂະໜາດເລີຍ ສູງຄັກພີ່ນ້ອງເອີຍເນາະ. ນອນຢູ່ໃຕ້ຕາລ່າງນີ້ ໂອ້ຍ ບໍ່ມີຮ້ອນ ຍາມຮ້ອນໄດ້ເນາະ. ເອີ ເນາະ ສະບາຍດີເດີ. ໂອ້ຍ ກຳລັງຊິເຮັດຫຍັງຫັ້ນນະ? ປ່ຽນສາຍໄຟໝາກັດ ປ່ຽນສາຍໄຟໝາກັດ. ໂດຍ ໂດຍ ກິນຫຍັງ? ຄາລາບາວບໍ່? ໂອ້ ບໍ່ຕີເນາະ. ອັນນີ້ເອົາໃຫ້ລາວເບິດຊອງກໍໄດ້. ເຮົາຊິເອົາໄປໃຫ້ສາວຄຳເພິ່ນນັ້ນ. ໂອ້ ສາວຄຳກໍຢູ່ພຸ້ນພີ່ນ້ອງເນາະ. ມື້ນີ້ຄືງຽບເຫງົາພີ່ນ້ອງເອີຍເນາະ. ເມື່ອວານນີ້ເຮັດຄຶກຄື້ນຢູ່ ເມື່ອວານຢູ່ກັນຫຼາຍຢູ່. ມື້ນີ້ໄປເມືອໄຮ່ເບິດບໍ່ຈັກເນາະ. ກໍມັນຍໍເດ້ ວານຍໍຂຶ້ນກໍຫຼາຍຂຶ້ນເດ້. ພາກັນກິນລາບກິນກ້ອຍຢູ່ເມື່ອວານ. ນີ້ແຫຼະ ຄືປະແລ້ວບັດນີ້ ມີແຕ່ສ້າງເອງແລ້ວບັດນີ້ເນາະ. ບໍລິການເອງ. ໄວເນາະອ້າຍເນາະ ຂຶ້ນແຕ່ເຊົ້າພຸ້ນບໍ່ນີ້ນະ ໂຄງມັນນີ້. ໂອ້ ມາສວຍເຕີບເນາະ. 5-7 ໂມງ. ມື້ນີ້ຄືຊິແລ້ວເນາະ. ໂອ້ ຄິດຄະເນແລ້ວນັ້ນ ເບິ່ງຕົວຈິງແລ້ວ ທັນແລ້ວ. ໂດຍ. ແລ້ວນີ້ກໍເຮັດຫຍັງຕໍ່ບັດນີ້? ແລ້ວນີ້ກໍ ເສັ້ນໄມ້ເຊັນບໍ່? ມາ ມີຝາເຊື້ອລາກໍເຂົ້າຝາກ່ອນຕົວນີ້. ມັນຈະງ່າຍກວ່າ. ມີແຕ່ຕອກໄມ້ເຊັນກ່ອນເນາະ ແລ້ວກໍແລ້ວເນາະ. ເສັ້ນກະ ມັນກໍເວົ້າບໍ່ໄດ້ ທຳມະດາເຮົາເສັ້ນມັນກໍໃຊ້ບົງກົບນີ້ຕາມ. ໂອ້ ແມ່ນຫັ້ນແຫຼະເນາະ. ເສັ້ນກໍໃຊ້ບົງກົບໄປເລີຍ. ບົງກົບເຈົ້າມາແລ້ວບໍ່? ມັນຢູ່ທະຫານພຸ້ນເດ້. ຍັງບໍ່ເຫັນເນາະ ຍັງບໍ່ເຫັນວົງກົບມາ. ຫົວໜ້າເພິ່ນກໍຍັງບໍ່ມາເລີຍ. ລຸງເປັນແນວໃດຊະລຸງ? ເຈົ້າໂທໄປຫາລາວອັນໃດຊະ? ເພາະວ່າມັນກໍສອງສາຍເພິ່ນບໍ່ຮັບ. ຢາ ໂອ້ ໝົດເວລາເພິ່ນ ຂຶ້ນມາເອງເດີ. ຢ້ານເພິ່ນບໍ່ວ່າງຕິ. ຍັງບໍ່ວ່າງລະ ເພິ່ນຈັ່ງບໍ່ເຫັນເພິ່ນມາ. ສອງສາຍມັນກໍໂທອີກ ໂທອີກ ປະມານມື້ສອງມື້ບໍ່ຈັກ ລົດລາວຍັງບໍ່ແລ້ວບໍ່ຈັກ. ຢ້ານ. ເພາະວ່າລົດເພິ່ນບໍ່ແລ້ວ ແລ້ວເພິ່ນກໍມາບໍ່ໄດ້ແລ້ວ ພີ່ນ້ອງເນາະ. ໂອ້ ຂີ່ລົດໝູ່ຂີ່ຫົວແລ້ວ ເຢເຂົ້າກັນເຮົາ. ແມ່ນ ມັນຜັດໄປຄົນລະສາຍເດ້. ຄົນລະສາຍ. ເຢໄປສາຍດຽວໃຜກໍ ໂດຍ ສາຍດຽວກໍຍົກຕົວຢ່າງຄືວ່າໄປເຮົາແກ່ວົງເກາະວົງກົບມັນຫຍັງມາ. ໂດຍ. ອັນນີ້ເນາະ ແກ່ເບາະແກ່ບານບໍ່. ໝາກໍຄັກອີ່ຫຼີເນາະ. ອໍ ໝານ້ອຍ. ໝານ້ອຍຂີ້ດື້ຊ່ວງນີ້ນະ ໝາກໍໄດ້ ກັດແບບດີນະ ມັນຍັງກັດແຕ່ໝ່ອງດຽວນີ້ ຫຼືວ່າຫຼາຍບ່ອນບໍ່ຈັກ. ບໍ່ ບ່ອນດຽວນີ້ເນາະ. ພຸ້ນ ອັນເຄື່ອງປັ່ນໄຟ ພີ່ນ້ອງເອີຍເນາະ. ໂອ້ ກໍຖືວ່າໂອເຄເດ້ຫັ້ນອ້າຍເນາະ. ໂອ້ ບໍ່ຢ້ານແລ້ວ. ແບບວ່າໃຊ້ງານໄດ້ເຕັມທີ່ເລີຍ ມີແຕ່ເຕີມແຕ່ນ້ຳມັນລົດໄຖຫັ້ນແຫຼະເນາະ. ແມ່ນ. ນ້ຳມັນກໍບໍ່ເປືອງປານໃດແລ້ວຫວາ. ໝົດມື້ໜຶ່ງປະມານ 3 ລິດນີ້. ໂອ້. ເຮົາບໍ່ໄດ້ໃສ່ໜັກເດ້. ໂດຍ. ບໍ່ຄືເຮົາແກ່ອັນນັ້ນນະ ແກ່ຕູ້ແກ່ເທັກໜັກນະ. ແມ່ນແຫຼະ. ມັນບໍ່ໄດ້ໜັກ. ໂອ້ ເວລາໃຊ້ງານແທ້ລະພຸ້ນ ເວລາເຮົາເຂົ້າຝາ ເຮົາຕັດເດ້. ແມ່ນ. ຕັດຝາເຊື້ອລາ. ຕົວນັ້ນມັນໃຊ້ຫຼາຍຕົວນັ້ນເນາະ. ເອີ ຕົວນັ້ນເຮົາໄດ້ເອົາໃຫ້ເຈຍຕັດເດີ ບໍ່ຄືໄມ້ ໄມ້ບາງພາກສ່ວນກໍເຮົາ ເອົາເລື່ອຍ. ເອີ ເອົາເລື່ອຍຕັດເອົາກໍໄດ້. ເອີ ມັນຊິງ່າຍຢູ່ຫັ້ນເນາະ. ໄມ້ຝາເຊື້ອລານີ້ ໂອ້ ມັນ ສົມມຸດວ່າເອົາເລື່ອຍປາດ ມັນກໍຊິບໍ່ໄຫວປານໃດຕິເນາະອ້າຍ. ເອີ ກໍໄດ້ຢູ່ດອກ ໄດ້ກໍມັນບໍ່ວ່າ ມັນກໍບໍ່ຄັກເນາະ. ເອີ ທ່ຽວເລີຍ ຈອງໄປ. ຄືກັນນະ ຫຼັງມັນກໍສູງກວ່າເຮືອນນ້ອງມອນນີ້ໜ້ອຍໜຶ່ງ. ບໍ່? ແລ້ວວ່າເຮັດກັນມາເນາະ ອັນນີ້ຍົກຂຶ້ນອີກໜ້ອຍໜຶ່ງ ເປີດອີກໜ້ອຍໜຶ່ງ. ປະມານຈັກເຊັນ? ຕົວ 70. ປະມານ 70 ເພິ່ນສະມອນປະມານເທົ່າໃດ 60 ບໍ່? 60 ປະມານ. ອໍ 60 ກໍໄດ້ 70 ອັນນີ້ກໍ 70 ກໍມັນຕົ້ນ 70 80 ເລີຍຫະ. 5 ຄູນ 10 ກໍຂຶ້ນໄປເລີຍຫະ. ເອີ 75 ຂາຍ 85 ເຊັນນະ ແຕ່ອີກໄດ້ 5 ເຊັນ. ຂຶ້ນຕົວນີ້ກໍປະມານນັ້ນແຫຼະເນາະ ມາ 5 ຄູນ 10 ກໍສູງເຕີບແລ້ວເນາະ. ກໍໂອເຄ ເຮົາວ່າຕ່ຳໄປມັນກໍບໍ່ຄັກປານໃດ ສູງໄປກໍບໍ່ຄັກປານໃດ ເຮືອນຊົງໂມເດີນນີ້. ວ່າຕ່ຳແລ້ວ ກໍຊາເຮົານະ ເຮົາຊິເອົາພຽງກັນເລີຍ ເຮົາສັງກະສີ ເຮົາຢາກອັນນ່າ ເອົາອັນນ່າ ລົບເອົາມາທາງໜ້ານີ້ນະ ຖ້າເປັນຂອງເຮົາດອກວ່າ ແຕ່ວ່າບໍ່ຢາກໃຫ້ມັນເຫັນສັງກະສີນະ. ກວບແມ່ນເລີຍ ພີ່ນ້ອງເນາະ. ເອີ ເຮືອນຫຼັງບໍ່ຫ້ານັ້ນບໍ? ແບບເຮົາລົບກາງເລີຍນະ. ແບບວ່າເຮົາກໍເອົາອີ່ຫຍັງ ເຂົາເຈົ້າຮ້ອງຝາຂ້າງມັນບໍ? ຄອບຂ້າງເນາະ. ຄອບເບິດເລີຍ ທາງໜ້າກໍຄອບແບບນີ້ນະ. ເອີ ກໍຊິງາມຢູ່ ປານນັ້ນກໍໄດ້. ໂອ້ ເຮືອນເສົາຄຳສູງຄັກ ພີ່ນ້ອງເອີຍເນາະ. ເສົາກໍ ຕົ້ນເສົາກໍປ້າໃຫຍ່ ຄືຊິແໜ້ນຄັກຢູ່. ຕໍ່ໄປມີເງິນກໍພຸ້ນແຫຼະ ຕໍ່ອອກໄປພຸ້ນ ຫ້ອງຄົວກໍໄດ້ເນາະ. ເອີ ຕົງມຸມນັ້ນ. ຫຼັງນີ້ ທີ່ເຂົາເຈົ້າປັບໃຫ້ຄັກຢູ່ໄດ໋ພີ່ນ້ອງ ແບບວ່າມັນມີແຕ່ບັງຫີນນ້ອຍໆນະ ບັງຫີນແຮ່ນະ ຫີນລູກລັງ. ຝົນຕົກດຸໆກໍໂຈ້ ແໜ້ນຄັກປານຫຍັງນີ້. ແໜ້ນລົງ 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 ແໜ້ນລົງເລີຍ. ພາກັນກິນເຂົ້າແລ້ວບໍ່? ອໍ ສອງຄົນກໍໄຫວຢູ່ດອກ. ທາງບ້ານພໍ່ຕູ້ 7 ປີກໍສາມ ສາມຄົນບໍ? ສາມຄົນ ສາມຫຼືສີ່ນີ້ແຫຼະ. ເພາະວ່າເພິ່ນກົບໄມ້ເມື່ອວານນີ້ ໄມ້ອັນ 5 ຄູນ 10 ແລ້ວກໍໄມ້ອັນນັ້ນ ໄມ້ 48 ກໍແລ້ວແຫຼະ. ມື້ນີ້ແລ້ວເບິດມື້ນີ້ ແຕ່ວ່າເພິ່ນບາກເສົາກໍບໍ່ຈັກ. ເນາະ. ບາກເສົາແລ້ວກໍເອົາລະ ບາດນີ້ຕັ້ງລະ ພີ່ນ້ອງເອີຍເນາະ. ຫຼັງຢູ່ບໍ່ນັ້ນ? ມີຫຼັງດຽວຫັ້ນແຫຼະຕອນນີ້. ເທົ່າແຕ່ບ້ານພໍ່ຕູ້ 7 ປີແຫຼະ ຢູ່ບ້ານສະກີນະ. ມັນກໍບໍ່ໄດ້ມີງານໝ່ອງອື່ນ ມີແຕ່ເຮືອນລາວຫັ້ນແຫຼະ. ໝົດເທົ່ານັ້ນລະ ໝົດແລ້ວເນາະ. ໂດຍ ເບິດເທົ່ານັ້ນ ຄືຈົບ. ຕໍ່ໝ່ອງໃໝ່ກໍບໍ່ຮູ້ແລ້ວ ບາດນີ້ຈັກຊິຢູ່ໝ່ອງໃດແລ້ວເນາະ. ສາຍນັ້ນມັນບໍ່ໄດ້ເນາະ ເປັນແຕ່ສາຍແບບສາຍຜາບັງ ລັດຫໍລັດຫຍັງເນາະ. ທາງໃດ? ເອົາທາງຂຶ້ນນີ້ຜາບັງ. ທາງໃດ ຊຸມເຮົາບໍ່ໄດ້ໄປ. ເອີ ໄປບໍ່ໄປເນາະ. ສ່ວນໃຫຍ່ຊຸມເຮົາໄປແຕ່ແຖວເຂດແຖວນີ້ແຫຼະ ແຖວບ້ານສະກີ ບ້ານອີ່ຫຍັງແຖວນັ້ນ ເລີຍຂຶ້ນໄປອີກໜ້ອຍໜຶ່ງ. ແຖວນັ້ນແຫຼະ. ບາງຄົນບໍ່ໄດ້ເຂົ້າລຳນີ້ເນາະ ບໍ່ໄດ້ເຂົ້າ. ດົນໆ ຈັ່ງເຂົ້າໄປເທື່ອໜຶ່ງ. ໄປ ສະລົງໄປລຸ່ມກ່ອນພີ່ນ້ອງເອີຍເນາະ. ດຽວໃຫ້ທາງອ້າຍເພິ່ນເຄຍແລ້ວລຽບຮ້ອຍແລ້ວ ເຄຍສາຍໄຟເນາະ. ໄປເບິ່ງຜູ້ເຄື່ອງປັ່ນໄຟຜູ້ເປັນແນວໃດພີ່ນ້ອງເອີຍເນາະ. ລາຄາເທົ່າໃດນະ ມືສອງບໍ່? ບໍ່ ມືໜຶ່ງ. ມືໜຶ່ງເລີຍບໍ່? 3.5 3 ລ້ານ 5. ແມ່ນ. ໂອ້ ຄັກຢູ່ໃດ໋ ຄັກຢູ່ໃດ໋ພີ່ນ້ອງເນາະ. 3 ໂລຂຶ້ນ 5 ໂລນະ. ເອົາໄປຫາປັ່ນເວລາເຮົາມີງານມີການນັ້ນແຫຼະ. ແມ່ນ. ແຖວໝ່ອງມັນບໍ່ມີໄຟຟ້າເນາະ ໄຟຟ້າດັບກໍໃຊ້ໄດ້ພີ່ນ້ອງເນາະ. ເປີດຕູ້ກໍໂອເຄບໍ່ອ້າຍ? ໄດ້ ໄດ້ເບິດເນາະ. ອໍ ຖືວ່າຜ່ານພີ່ນ້ອງເນາະ ໄດ້ເນາະ ໃນລາຄານີ້ເນາະ. ໂຕທີ່ວ່າຕິດກັບອັນນັ້ນເດ້ ສາຈັກນະ ເພາະວ່າມັນບໍ່ທົນ. ຍັງມັນບໍ່ທົນບໍ່? ແມ່ນ ເພາະວ່າໄປຖາມຊ່າງເຂົາຢູ່ໄອ້ໂພນມອງເດ້ ເຫັນເຂົາມາແປງໃນຮ້ານລາວກອງໆ ກໍເລີຍຖາມລາວວ່າ ລຸ້ນນີ້ມັນຊິທົນບໍ່? ໄຟແບບກົບໄມ້ກົບຕອກ ໄດ້ຢູ່ ລາວວ່າ ແຕ່ບໍ່ທົນເຫິງ. ທາງທີ່ດີລາວໄປເອົາໂຕລຸ້ນລົດໄຖເກາະຫັ້ນ ລາວວ່າ ລຸ້ນລົດໄຖປັ່ນຫັ້ນ ເນາະ. ເຂົາເຈົ້າຊິຂຽນລວດລາຍເຂົາວ່າເນາະ. ແມ່ນ. ມັນຊິໄຄກວ່າກັນເຂົາວ່າ ເພາະວ່າແຕ່ເກົ່າ ທອງແດງເດ້ ມັນກ່ຽວກັນກັບໂຕນັ້ນແຫຼະ. ແຕ່ເກົ່າກໍ ສະໄໝແຕ່ເກົ່າກໍເຫັນໝູ່ໃຊ້ແກ້ຕູ້ແກ້ເທັບຢູ່ເດ້. ສະໄໝ ມັນທົນເນາະ. ເຂດຊົນນະບົດຍັງມີໄຟຟ້າເດ້. ພ່ວງກັບອັນລົດໄຖນະພີ່ນ້ອງເອີຍເນາະ. ເອີ ເຮົາກໍໃສ່ໝໍ້ຍົກ ອັນນີ້ເຮົາບໍ່ໄດ້ ຂ້ອຍບໍ່ໄດ້ໃສ່ດອກໝໍ້ຍົກ. ເຈົ້າເອົາມາເລີຍ ໃສ່ມັນ ໄປລອງເບິ່ງອ້າຍ ໄປສະຕາດລອງເບິ່ງ ໄດ້ເນາະ ໄດ້ເນາະ. ເຮົາກໍບໍ່ຄ່ອຍໄດ້ເຫັນປານໃດເດ້ ເຄື່ອງແບບນີ້ນະພີ່ນ້ອງເອີຍເນາະ. ໂອ້ ລົງແບບນີ້ເລີຍເນາະ. ໂອ້ ໂອ້ ກະລູດລົງແບບນີ້ເລີຍ. ໄປເບິ່ງເຄື່ອງລາວພີ່ນ້ອງເອີຍເນາະ ລາວສະຕາດພຸ້ນນະ. ນີ້ ໂອ້ ຄັກເລີຍ ນີ້. ໂອ້ ນີ້ເນາະ ຕ້ອງເປີດ ຕ້ອງເປີດບໍ່ ສະວິດ? ໂອ້ ຂຶ້ນແລ້ວໄຟ. ຕອນນີ້ຢູ່ໃນ 100 ປາຍ 200 ບໍ່? ບໍ່ 200 200 ພີ່ນ້ອງ. ນີ້ ຢູ່ໃນ 200 ວັດເດ້. ອໍ ໜັກຢູ່ເດ້ ການຢູ່. ແຮງເກີນໄປກໍບໍ່ໄດ້ບໍ່? 300 ນີ້ກໍບໍ່ໄດ້ແລ້ວເນາະ ເຄື່ອງໃຊ້ຮຽບຮ້ອຍເດ້. ໄດ້ແລ້ວ 200. ໄຟ 200 ພີ່ນ້ອງເນາະ. ໂອເຄ ຫາທາງນ້ອງຄຳກ່ອນເນາະ. ກິນເຂົ້າຢູ່. ສະບາຍດີເດີ ສະບາຍດີລະ. ເນາະ ສະບາຍດີ. ກຳລັງຊິເຮັດຫຍັງ? ຕົ້ມໄຂ່. ຕົ້ມໄຂ່. ໂອ້ ເຮັດກິນເນາະ. ແມ່ຕູ້ກໍບໍ່ຢູ່ແລ້ວ ບັກນ້ຳມານີ້. ເອົາໄປໃສ? ໄປກັບແມ່ນະ ແລ້ວໄປຫາໜໍ່ໄມ້ ແລ້ວໄປແຕ່ເຊົ້າ ຍັງບໍ່ທັນໄດ້ມາ. ຫາໜໍ່ໄມ້. ອ່ະ ແມ່ຕູ້ເພິ່ນກໍບໍ່ຢູ່ພີ່ນ້ອງເນາະ. ໄປຫາອັນນັ້ນອີກແຫຼະ ຫາໜໍ່ໄມ້ເນາະ. ໂດຍ. ນ້ອງນາງກໍບໍ່ຢູ່ເນາະ. ໄປຫາໜໍ່ໄມ້. ຂອບໃຈ. ເອົາໃຫ້ກິນ. ໂດຍ. ບຳລຸງແດ່ໜ້ອຍໜຶ່ງ. ໂອ້ ໜັກ ນ້ຳຄ້າງແລ້ວນີ້. ໂອ້ ນີ້ນ້ຳລະລາຍນີ້ ເອົາອອກກ່ອນ. ສຽງກໍຢາກດັງນີ້ເດີພີ່ນ້ອງເດີເນາະ. ລະວັງເດີ ປຽກເດີ. ໂອ້ ຝົນຕົກເດ້ຄືນ ໜ້ອຍໜຶ່ງ. ຝົນຕົກພີ່ນ້ອງເນາະ. ໂດຍ. ນ້ອງນາງກໍໄປຫາໜໍ່ໄມ້ບໍ່? ໂດຍ. ຫາມາຂາຍບໍ່? ມາກິນນີ້ແຫຼະ. ແມ່ຕູ້ແຫຼະ ເພິ່ນວ່າຊິຫາໄປຂາຍ ເພິ່ນວ່າ. ເສັງແລ້ວບໍ່? ເສັງ. ເສັງແລ້ວແຫຼະ. ພັກແລ້ວບໍ່? ພັກແລ້ວເນາະ. ພີ່ນ້ອງເອີຍເນາະ ຊິໄດ້ຂຶ້ນຫ້ອງຢູ່ບໍ່ອີ່ຫຼ້ານ້ອຍ? ຂຶ້ນ ໄດ້ຂຶ້ນ. ສຽງກະດັງແດ່ເດີພີ່ນ້ອງເດີເນາະ. ມັນ ຕອນນີ້ຊ່າງເພິ່ນກຳລັງສະຕາດເຄື່ອງຢູ່ພີ່ນ້ອງ ສະຕາດເຄື່ອງປັ່ນໄຟເນາະ. ເຮືອນນ້ອງຄຳເພິ່ນຫັ້ນແຫຼະເນາະ ຕັດແງນໆໆໆຢູ່. ໂອ້ ເພິ່ນຕັດຢູ່ພຸ້ນເນາະ. ແລ້ວລະບໍ່ອ້າຍ? ບໍ່ໄດ້ຍິນດອກເນາະ. ບໍ່ໄດ້ຍິນດອກ ຍັງບໍ່ແລ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ອ່ະ ຕອນນີ້ກໍປິດແລ້ວ. ອໍ ໂທ້ເນາະ ປິດໄປພັດໄດ້ຍິນສຽງມາຈັກກະຈັ່ນບາດ ແຊວໆຢູ່. ໂດຍ. ຍາມນີ້ມັນຄືຊິໂຕ ມັນຄືຊິແຂງແລ້ວເນາະ ຈັກກະຈັ່ນເຂົາວ່າເນາະ. ມັນຊິຂຸດ ມັນຢູ່ໃນຕົ້ນມິກນີ້ແຫຼະພີ່ນ້ອງ ມັນສູງກະເດາະເນາະ. ໂດຍ. ເຄີຍໄປຕິດຢູ່ບໍ່? ບໍ່ໄດ້ໄປ. ເດ້ ເດັກນ້ອຍເຂົາເຈົ້າຕິດໃນຫັ້ນນະ ມີໄດ໋. ຮະ? ມີ. ຢູ່ໃສ? ນີ້ຕົ້ນນະ ຕົ້ນໝາກຫຍັງເກາະ. ຕົ້ນໝາກແງວບໍ່? ໂດຍ. ມັນຄືບໍ່ເຫັນສຸກຈັກເທື່ອ ໝາກແງວໃນຫັ້ນ ສາວຄຳ? ມັນກຳລັງເຮີມ ມັນຫາກະເປັນ ມັນຫາກະເປັນນຳຫຼັງເນາະ. ໂດຍ. ຊົງເຮືອນນ້ອງເພິ່ນກະຊົງໂມເດີນພີ່ນ້ອງເນາະ. ຊົງໂມເດີນຄືເຮືອນສາວມອນເພິ່ນນັ້ນແຫຼະເນາະ. ເປັນຈັ່ງໃດເຮືອນ ງາມຢູ່ບໍ່? ໂດຍ ງາມ. ຍັງບໍ່ໄດ້ເຫັນແອ້ມຝາເນາະ. ສີ ແມ່ນ ເອົາສີຫຍັງ ໄມ້ຝາສະຫຼະ? ໂຕນີ້ນັ້ນຍັງບໍ່ຮູ້ ກະແລ້ວແຕ່ຊ່າງເອົາ ເໝາະກັບເຮືອນນີ້ແຫຼະ. ເຂົາເອົາໃຫ້ແບບນັ້ນເລີຍນະ. ບໍ່? ໂດຍ. ຫຼືວ່າມັນມີເລືອກເອົາເອງ? ສີກະຍັງບໍ່ຮູ້ ໂຕນີ້ກະແລ້ວແຕ່ລາວແຫຼະ ເຮັດແນວໃດກະແບບໂຕໃດງາມກະເອົາໂລດແຫຼະ. ໂຕໃດງາມກະເອົາໂລດ. ໂດຍ. ສຳລັບເຈົ້າບໍ່? ຄັນເຂົາເວົ້າງາມກະເອົາ ແຕ່ຈັກຊິເລືອກແນວໃດ ເຮົາກໍແບບບໍ່ເຄີຍມີເຮືອນຫັ້ນນະ. ເອົາໂລດແຫຼະ ກໍເອົາເໝາະກັບເຮືອນ ມີເດ້. ສີແດງ. ສີແດງບໍ່? ສີຫຍັງເຈົ້າວ່າງາມ? ສີແດງ ອັນແບບແດງຄືເຮືອນນ້ອງນ້ຳນະ ກໍງາມຄືກັນ. ສີ ມັນຊິມີສີເທົາ ແລ້ວກໍສີຟ້າ ສີທະເລ ໄມ້ຝາສະຫຼະ ສີ ອັນນ່າ ໄມ້ພະຍຸງອ່ອນໆ ໂອ້ ມີຫຼາຍສີ. ບໍ່ອຶດດອກສີນະ. ກໍບໍ່ຮູ້ວ່າເຈົ້າມັກສີແບບໃດ. ຢາກໄປເລືອກເອົາແບບນັ້ນ. ເອ້ ສີແບບເຮືອນລາວຝັ່ງຕົງຂ້າມນະ ກໍງາມເນາະ. ສີແດງໆ ອັນນັ້ນນະກໍງາມຄືກັນ. ມັນເປັນສີໄມ້ເດ້. ເປັນຄືຂ້ອຍມັກ ຂ້ອຍມັກສີຄືເຮືອນນ້ອງນ້ຳນະ ຂ້ອຍມັກ. ສີຟ້າລະບະ? ບໍ່. ສີຫຍັງ? ສີແດງ ແດງບໍ່ໄດ້ແດງແຮງດອກ ມັນເປັນແດງແບບອ່ຳໆ ນັ້ນນະ. ແຕ່ເຂົາເຈົ້າຮ້ອງສີຫຍັງແຫຼະ ແບບເຮົາກໍເວົ້າເອົາເອງຫັ້ນນະ. ເດ້ ນີ້ມັນເປັນສີແບບນີ້ແຫຼະ ນີ້ ສີແດງອ່ຳ ນີ້ ສີແບບນີ້ນີ້. ໂອ້ ບໍ່ແມ່ນສີບົວບໍ່? ມັນອອກບົວໆ ສີຊົມພູກໍ ສີຊົມພູ ສີຊົມພູກໍງາມຄືກັນ ອັນນີ້ ຄະແນນຄົນມັກຫວາ. ໂດຍ. ໂອ້ ຄະແນນມາແອບນີ້ຊົມພູບໍ່ທີບເລີຍ ສ່ຳເຮືອນສາວລຳເພັນນັ້ນແຫຼະ. ສາວລຳເພັນລາວກໍມັກສີຊົມພູເຮືອນລາວ. ຈັກຊິເອົາສີຫຍັງ ເຂົ້າໃຈແບບ ມັກສີຟ້ານັ້ນແຫຼະ ງາມຢູ່ບໍ່? ຈະວ່າສີຟ້າ ບໍ່ຢາກຄືບໍ່? ສີຟ້າບໍ່? ຄືເຮືອນນ້ອງເອັດນະບໍ່? ເຮົາຍັງບໍ່ເຫັນເຮືອນລາວນະ. ເຮົາຍັງບໍ່ເຫັນ. ສີທະເລ ເດ້ ສີທະເລຊະເນາະ ສີທະເລ ມັນຈັ່ງງາມຫັ້ນນະ. ສີທະເລແຫຼະ ມັນກໍມີຫຼາຍສີໃຫ້ເລືອກຢູ່. ໂອ້ ສີແບບບໍ່ເອົາມົວຫັ້ນນະ ແບບເອົາສີແຈ້ງໆ. ເອົ້າ ງາມ. ຊິໄປຕິດຈັກຈັ່ນບໍ່? ໂອ້ ໄປລົນໄຟກ່ອນ. ຢາງຫຍັງນັ້ນນະ? ຢາງໝາກມີ້. ມັນບໍ່ຕິດເດ້ ມັນເຫິງ ມັນຖືກຝົນເດ້. ລົນ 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 ລົນກໍເພື່ອຊິໄປຮອດພຸ້ນກໍບໍ່ຕິດຄືເກົ່າ ຕ້ອງເອົາອັນນັ້ນໄປ. ເພິ່ນຊິໄປຕິດຈັກກະຈັ່ນ ຮ້ອງເອກໆຢູ່ຈັກກະຈັ່ນນັ້ນນະ. ມື້ຄືນນີ້ຝົນຕົກບໍ່ທາງນີ້ນ້ອງຄຳ? ບໍ່ໄດ້ຕົກ ແບບຍິບໆ ຝົນຍິບຊື່ໆນະ. ຝົນຍິບນະ. ທາງນີ້ຝົນບໍ່ຕົກ ມື້ວານນີ້ກໍຄຶ້ມເບິດມື້ ຄືມື້ນີ້ໄດ້ຮ້ອນກວ່າມື້ວານນີ້ເຂົາເນາະ ແບບວ່າມັນຢາກອ້າວໆ ຈັ່ງໃດບຸເນາະ. ນ້ຳຍ້ອຍຄືເຈົ້າ ເຫັນບໍ່ ມັນຕົ້ນຂາດ. ກະຢ່າ ເຈົ້າຫຍັບມາພີ້ ເນາະ ກະຢ່າມັນແຫຼະເນາະ. ພີ່ນ້ອງເນາະ ເດີ ທາງຊ່າງເພິ່ນກະກຳລັງເຮັດຫຼັງຄາມັນຢູ່ພີ່ນ້ອງເນາະ ເຮັດຫຼັງຄາເຮືອນນ້ອງຄຳເພິ່ນນັ້ນແຫຼະ. ມື້ນີ້ໜ້າຊິແລ້ວແລ້ວວ່າ. ແລ້ວມື້ນີ້ ມີແຕ່ເຂົາທາແຕ່ມຸງ ໄມ້ ພວກໄມ້ເຊັນໄມ້ຫຍັງກະຍັງບໍ່ເຫັນມາເນາະ. ໂດຍ ນັ້ນແຫຼະ ໄມ້ 48 ພີ່ນ້ອງເນາະ. ໂດຍ. ເຮືອນພໍ່ຕູ້ກະກຳລັງເລີ່ມຄືກັນ ອັນນັ້ນກະໄດ້. ໂດຍ. ມື້ນີ້ແລ້ວກົບໄມ້ກົບຕອກເນາະ. ໂດຍ. ເມື່ອວານຂ້ອຍໄປຄ່ຳໆ ເມື່ອວານນະ. ອອກມາແຕ່ພີ້ບໍ່? ອອກຈາກບ້ານເຈົ້າແລ້ວກໍໄປພຸ້ນ. ໂດຍ. ພາກັນກິນເຂົ້າແລ້ວບໍ່? ຍັງ ເຂົ້າທ່ຽງ. ອໍ ໄດ້ຕົ້ມໄຂ່ຫັ້ນ. ກິນເຂົ້າທ່ຽງບໍ່? ໂດຍ. ຊິທ່ຽງແລ້ວເດ້. ຊິກິນຫຍັງ? ກິນແນວນີ້ແຫຼະ. ວ່າຊິຊື້ກໍບໍ່ມີເງິນໄປຊື້ແຫຼະ ເຄິກ. ກິນແກງໜໍ່ມົງໜໍ່ໄມ້ໄປຫັ້ນແຫຼະເນາະ. ໂດຍ. ມື້ວານນີ້ກໍໝົດເງິນ 400,000 ໃຫ້ອ້າຍໄປຊື້. ຊື້ຫຍັງ? ຊື້ແນວກິນແຫຼະ ຫາໝູມາຍໍເສົາ ເຈົ້າຊິໄຫວຊັ້ນບໍ່? ອໍ ຍົກເສົາ. ໂດຍ ຍົກເສົາຫັ້ນເດ້. ອ້າຍລາວມີແຕ່ວ່າ ເອົາໄກ່ສອງໂຕ ໂອ້ ບໍ່ໄດ້ ຂະໜາດແນວກິນຊ່ຳນັ້ນຍັງກິນບໍ່ອີ່ມ 30 ພຸ້ນ ອ້າຍເຮົາຫາຄົນມາຍໍໃຫ້ ມາຍົກ ມາຍົກຊ່ອຍໄດ້. ໂດຍ ຖ້າມັນໜ້ອຍມັນກໍບໍ່ໄດ້ ມັນເສົາໃຫຍ່ເນາະ. ໂດຍ. ແມ່ນຢູ່ ເສົາເຮືອນລາວເສົາໃຫຍ່ເດ້ພີ່ນ້ອງເອີຍເນາະ. ໂດຍ. ຂະໜາດມາຍົກ ຍົກຈັກ 10 ຄົນນີ້ກໍຍັງບໍ່ຢາກຂຶ້ນນະ. ບໍ່ຢາກຂຶ້ນຫັ້ນແຫຼະ. 30 ບາດນີ້ນະ. 30 ຄົນເລີຍບໍ່? ໂດຍ. ໂອ້ ຍົກແລ້ວປຸບປັບປຸບປັບ ຊຸມລາວກໍໃສ່ໄມ້ ໄມ້ອັນນ່າ ອີຫຍັງພີ່ນ້ອງ ໄມ້ຫຍັງເຂົາເຈົ້າຮ້ອງ ໄມ້ 48 ບໍ່ແມ່ນໄມ້ 48 ໄມ້ 5 ຄູນ 10 ເນາະ. ໂດຍ. ແລ້ວກໍປູເລີຍບາດນີ້ ເມື່ອວານນີ້ປູແລ້ວປະມານ 5 ໂມງປາຍແລ້ວ ປະມານນັ້ນເນາະ. ໂດຍ ແມ່ນ ປະມານນັ້ນແຫຼະ. ຊ່ວງນີ້ກໍຄືແບບຍາມໄຮ່ຍາມສວນເນາະ ຄົນກໍໄປໄຮ່ໄປສວນເນາະ. ແມ່ນ. ສັກເຂົ້າພີ່ນ້ອງເອີຍເນາະ. ໂດຍ. ເຈົ້າບໍ່ໄດ້ສັກບໍ່? ຊັກຢູ່ຫັ້ນເດ້ ໄຮ່ນ້ອຍໆ ໄຮ່ອີ່ແມ່ ແຕ່ວ່າຍັງບໍ່ທັນໄດ້ຂຸດຂຸມ ເຂົາເຈົ້າຊິປູກມິກຫັ້ນນະ ເບ້ຍມິກ ທັນໄດ້ຂຸດກ່ອນ ຂຸດຂຸມກ່ອນແລ້ວຍັງຊັກ ປູກໄມ້ມິກກ່ອນບໍ່? ໂດຍ. ເອົ້າ ບາດເຮົາຊັກແລ້ວເຮົາກໍຂຸດໝົດແລ້ວ ບາດນີ້ມັນກໍຖືກເຂົາແລ້ວບາດນີ້ ເຮົານຳໃຫ້ແລ້ວ ຂຸດກ່ອນ ຕ້ອງຂຸດຂຸມກ່ອນເນາະ ແລ້ວກໍຊັກເຂົ້າໃສ່ບາດນີ້ເນາະ. ໂດຍ. ແບບນັ້ນແຫຼະ ຄືຂອງພໍ່ຕູ້ປືນແກັບນີ້ເນາະ. ໂດຍ. ໄດ້ເຂົາຂຸດໝົດແລ້ວໄດ້ຂອງເຂົານະ. ເຫັນຢູ່ລາວຂຸດ. ໂດຍ. ບໍ່ແລ້ວກໍວັນແລ້ວກໍແລ້ວ ຍັງບໍ່ແລ້ວກໍມີ. ພາກໄປຫັ້ນກໍໄຮ່ອີ່ແມ່ແຫຼະຫັ້ນ ພາກໜ້ອຍດຽວ ບໍ່ຫຼາຍ. ໂດຍ. ບໍ່ມີດິນເດ້ ແລ້ວກໍເຂົາຊິເຮັດ ແລ້ວກໍຊິປູກ ອັນນີ້ແຫຼະ ຕົ້ນນີ້ແຫຼະແລ້ວ ແລ້ວບໍ່ມີບັນທາງບັດນີ້ ຕົ້ນໄມ້ມິກ. ໂດຍ. ເອົາມາແຕ່ນຳຈີນບໍ່ເບ້ຍມາ? ມາແຕ່ຈີນ ຄົນລາວນີ້ແຫຼະ. ອ້າຍເຮົາບໍ່ໄດ້ເອົາຄົນຈີນ ເອົາຄົນລາວ ເອົາແບບ ເອົານຳຄົນລາວ. ໂດຍ. ອໍ ເປັນສ່ຽວ ເຂົາເອີ້ນວ່າສ່ຽວເຂົາເອງ ເຂົາເຮັດສ່ຽວ ປະມານ 5-6 ປີຈັ່ງໄດ້ຕັດໄມ້ຢູຄາເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ມັນກໍຄຸ້ມຢູ່ບໍ່ 5-6 ປີຈັ່ງໄດ້ຕັດ? ກໍຄຸ້ມ ກໍເອົາໄດ້ຕະຫຼອດ. ມັນ ເຮົາບໍ່ໄດ້ປູກໄດ້ຫຍັງໃສ່ເດ້. ມັນກໍໃຊ້ເວລາເບິ່ງດົນໆ ສົມມຸດວ່າຈະປູກກ້ວຍບໍ່ ຫຼືວ່າປູກມັນບໍ່ ເຈົ້າພັດໄດ້ກົນທຸກປີເດ້ ປູກມັນ. ແມ່ນ. ອັນນີ້ເພື່ອຊິໄດ້ກົນເນາະ. ແມ່ນ ເພື່ອຈະໄດ້ອັນຕັດ. ໂດຍ. 5-6 ປີກໍເສຍເວລາໄປອີກເດ້. ອັນນີ້ກໍປີໜ້ານີ້ເຂົາກໍຕັດ. ອັນນີ້ກໍປະມານຈັກປີ ບໍ່ແມ່ນ 6 ປີນະວະ. 6 ປີນະ ປູກມັນຈັກ 6 ປີກໍໄດ້ຫຼາຍແຫຼະ. ແມ່ນ. ແຕ່ວ່າບໍ່ຢາກປູກເນາະ. ໂດຍ. ມັນເປັນແນວໃດຄືບໍ່ຢາກປູກ? ມັນບໍ່ງາມບໍ່? ບໍ່ແມ່ນ ຄວາມໝາຍວ່າແຕ່ກີ້ຍັງບໍ່ທັນໄດ້ ເຂົາເລີ່ມປູກຫັ້ນນາ ເຂົາລະມາປູກແຕ່ນີ້ກ່ອນ ແລກໆນັ້ນອ້າຍຂ້ອຍປູກກ່ອນນີ້ ເມຍມິກນີ້ນະ. ລາວນັ້ນໄດ້ກ່ອນໝູ່ ອັນນີ້ລະຫາກະຕັດແຕ່ນັ້ນນະ ມັນຫາກະຂຶ້ນ ລະຕັດທີ່ຂອງອ້າຍຂ້ອຍໝົດເຕັມໝົດເລີຍແຖວເຮືອນເຂົາເຈົ້ານີ້. ອ້າຍຂ້ອຍຫາກະຕັດນີ້ ລະຕັດມັນກະຂຶ້ນ. ໄດ້ຈັກລ້ານປີໜຶ່ງ? ໂອ້ ປະມານ 50, 60, 70 ພຸ້ນກໍບໍ່ຈັກ ອັນນີ້ 80 ພຸ້ນບໍ່ ປະມານນີ້ແຫຼະ. 70-80 ລ້ານບໍ່? ໂອ້ ຊິແມ່ນແຫຼະ ປະມານນີ້ແຫຼະ ນ້ອງກໍໄປມາກໍບໍ່ໄດ້ຢູ່ເຮືອນ. ເບິ່ງ 5-6 ປີໄດ້ປະມານ 70-80 ລ້ານ. ໂດຍ. ຄືວ່າແຫຼະ ມັນກໍແລ້ວແຕ່ຄົນເນາະ. ໂດຍ. ອີ່ພໍ່ຂ້ອຍນັ້ນ ລາວຮັບເງິນເດືອນໂຕນີ້ນັ້ນ ຂອງລາວໜ້ອຍດຽວ ກະຊ່ວງໜຶ່ງນະ ຈັກລ້ານ 5 ລ້ານ. ປີແລ້ວນີ້ກະ 8 ລ້ານ. ປີຊືນ ປີນັ້ນກໍ 9 ລ້ານ ລາວກໍໄດ້. ບໍ່? ເອີ ລາວບໍ່ຫຼາຍອີກ. ຂອງອ້າຍຂ້ອຍນີ້ກໍຈັກເທົ່າໃດລະ ອັນນີ້ກໍປູກ ໂຕນີ້ຂ້ອຍກໍປູກຄືກັນນະ. ເສຍຫຍ້າ ຊຸມຂ້ອຍປູກນຳກັນ. ປູກຕອນແລກໆ ກໍຄືແບບຕ້ອງເສຍຫຍ້າ. ເສຍຫັ້ນແລ້ວ ທຸກປີ. ໂດຍ. ມັນໃຫຍ່ແລ້ວກໍປະເນາະ. ໂດຍ. ມັນໃຫຍ່ແລ້ວ ເຮົາກໍຖາງອອກບາດນີ້. ຕັດກິ່ງມັນພ້ອມບໍ່? ໂດຍ. ອໍ ປະ ໂຕໃດມັນຕາຍແລ້ວກໍອອກ. ພີ່ນ້ອງເນາະ ຄັນວ່າປູກໄມ້ມິກກໍຊິ 5-6 ປີ ຄັນວ່າປູກມັນ ບໍ່ຮອດປີເດ້ ປູກມັນ ບໍ່ຮອດປີ ປີໜຶ່ງກໍໄດ້ແລ້ວແຫຼະ. ປູກມັນ ມັນກໍເອົາເລີ່ມປູກແຕ່ເດືອນ 4 ເດືອນ 5 ນີ້ ເອົາ ເບິ່ງເດືອນ 12 ເດືອນ 1 ກໍໄດ້ປູກ ກໍເກືອບຮອດປີແຫຼະ. ປີໜຶ່ງຄືແຫຼະ ອັນນັ້ນກໍໄດ້ ປະມານ 6, 7 ປະມານນັ້ນເນາະ. ໂດຍ. ເບິ່ງເດືອນໃດ ສົມມຸດວ່າປູກເດືອນ 12 ແມ່ນບໍ່? ໂດຍ. ວົນກັບມາກໍເດືອນ 12 ຫຼືເດືອນ 1 ໂອ້ ປີໜຶ່ງພໍດີເນາະ ປູກມາເນາະ. ປີໜຶ່ງ. ກໍ ມັນກໍດີໄດ໋ເນາະ. ໂດຍ. ຂົນແລ້ວກໍຖອນແລ້ວກໍຄືແບບເຮົາກໍປູກໃໝ່ອີກຫັ້ນເດ້. ໂດຍ. ແລ້ວຊິຍໍໄດ້ບໍ່ ຖືກ. ໃຊ່ ໄປຊະພີ່ນ້ອງເອີຍເນາະ ຂໍໂຕແຫຼະພີ່ນ້ອງເນາະ ມື້ນີ້ມາ ນີ້ແຫຼະ ເຂົ້າມາຫານ້ອງຄຳເພິ່ນ ມາອັບເດດເຮືອນຊານລາວແປດລາວໃຫ້ເບິ່ງນຳກັນເນາະ. ຕອນນີ້ປູແປດແລ້ວແລ້ວພີ່ນ້ອງເອີຍເນາະ ແລ້ວກະຕອນນີ້ເພິ່ນໃສ່ໂຄງຢູ່ພີ່ນ້ອງ ໃສ່ໄມ້ໂຄງຫຼັງຄາຢູ່ເນາະ ໄວວາໄດ໋ພີ່ນ້ອງ ທາງລາວກໍໄດ້ເນາະ ເລັ່ງມືສຸດໆເລີຍເນາະ. ຂາວເດ້. ບໍ່ເລັ່ງກໍບໍ່ໄດ້ແລ້ວ ຈັ່ງໃດກໍຍາມໄຮ່ຍາມນາເນາະ. ແມ່ນໆໆ ຕົກກ້າ. ແມ່ນ ຕົກກ້າ. ໂດຍ ເດືອນ 6 ເດືອນ ເດືອນ 6 ເນາະ ເນາະ. ໂດຍ ເດືອນ 6 ເດືອນ 7 ແຫຼະ ເອົາໄປເອົາມາວ່າລ້າອີກແລ້ວຫະ ເລີຍໄປອີກ. ມັນລ້າ ມັນລອຍໄປ ມັນບໍ່ງາມ ປູກເຂົ້າວ່າຊັ້ນເນາະ ພີ່ນ້ອງເນາະ. ໂດຍ ປີນີ້ຟ້າຝົນໜ້າຊິດີຢູ່ ໝາກໄມ້ດົກພີ່ນ້ອງ. ເຈົ້າວ່າບໍ່? ແມ່ນ. ໝາກມ່ວງໝາກຫຍັງຫຼາຍປີນີ້ພີ່ນ້ອງເອີຍເນາະ. ແມ່ນ. ກໍບໍ່ຮູ້ວ່າຊິເປັນຈັ່ງໃດແຫຼະ ຖ້າເບິ່ງນຳກັນ ຟ້າຝົນປີນີ້ເນາະ. ໂດຍ. ວ່າຜົນລະປູກມັນຊິເປັນຈັ່ງໃດ ປູກເຂົ້າປູກນ້ຳກໍໄດ້ເນາະ. ແມ່ນ. ໄປຊະພີ່ນ້ອງເອີຍເນາະ ຂອບຄຸນຫຼາຍໆເດີທີ່ຕິດຕາມເນາະ. ເຮົາກັບນ້ອງຄຳຂໍໂຕແລ້ວເນາະ. ໄປນ້ອງຄຳ ໂດຍ ສະບາຍດີເດີ FC ເດີ ພີ່ນ້ອງເດີເນາະ. ໂດຍ.